ກຳມະວິທີໃນການເຮັດກ້ອຍພັນປາ ຍັງບໍ່ໄດ້ແລ້ວເທື່ອເດີພີ່ນ້ອງເດີ. ຕົ້ມນ້ຳປົ່ນເດີພີ່ນ້ອງ ນ້ຳປົ່ນທີ່ເຮົາຈະໃສ່ລາບບັກຈ້ອງ. ປາເຄິງພີ່ນ້ອງ ປາເຄິງໃດ໋ ບໍ່ແມ່ນປາທຳມະດາໃດ໋. ສະບາຍດີພີ່ນ້ອງ ພີ່ນ້ອງ ມື້ນີ້ມາກິນເຂົ້າຊຸມກັນໃດ໋ ມີຕົ້ມປາ ກ້ອຍປາ ຫຼາຍຢ່າງຢູ່ເດີພີ່ນ້ອງເດີ. ຊິເກັບໃຫ້ເບິ່ງ ຊິເກັບພາບໃຫ້ເບິ່ງ ເກັບພາບໃຫ້ເບິ່ງ ກິນເຂົ້າຊຸມກັນ. ກ້ອຍປານ້ຳຂອງພີ່ນ້ອງ 6-7 ເດືອນ ກ້ອຍປານ້ຳຂອງ. ປາ ສົ້ມຕົ້ມຕອນໜຶ່ງຫວາ ຕົ້ມຕອນ. ໂອ້ ປາພີ່ນ້ອງ ເຮັດຊຸມກັນໄດ໋ນີ້ ປານເຮັດງານໃຫຍ່ຕອນນີ້ນະ ປານເຮັດງານໃຫຍ່. ສັງເກດບັກຈ້ອງເບິ່ງ ຫຼານໆ ຫຼານໆ ກວ່ານີ້ເກັບ ສຸດຍອດ ສຸດຍອດ ອັນໃດກໍໄດ້ຫຼາຍຄັກ ຫຼາຍຄັກຫຼາຍແນ່ ພຸ້ນນະ ພຸ້ນນະ ບັນດາແມ່ຄົວພີ່ນ້ອງເອີຍ ແມ່ຄົວມີແຕ່ມືໂປຣຈ້າ ມືໂປຣຈ້າ ເຊື່ອໝັ້ນເລີຍ ເຊື່ອໝັ້ນເລີຍ ແມ່ຄົວຂ້ອຍ ອະລັງການງານສ້າງອີ່ຫຼີ ອະລັງການງານສ້າງອີ່ຫຼີ. ມື້ສັນວັນດີພີ່ນ້ອງ ກໍບໍ່ຮູ້ວ່າວັນດີຈັ່ງໃດ ວັນດີໄດ້ຊຸມກັນພີ່ນ້ອງ. ພຸ້ນ ຝ່າຍນັ້ນ ຝ່າຍນັ້ນ ຝ່າຍນັ້ນແມ່ນຝ່າຍນັ່ງຊຸມກ່ອນ ນັ່ງຊຸມກ່ອນ. ບັນດາເດັກໆກໍຫຼາຍໄດ໋ ລູກຂ້ອຍຫຼາຍ. ຜັກຫຍ້າຂ່າຂີງແລ້ວເບິດລະພີ່ນ້ອງ ແລ້ວເບິດລະ. ເອົາກ່ຽວບິດແມ່ຫຼານ ຫຼານນີ້ກໍໄດ້ ຫຼານຂ້ອຍມີແຕ່ຜູ້ງາມໆໄດ໋ ພວກນີ້ ພຸ້ນນະ. ນີ້ແຕ່ງາມໆ ພີ່ນ້ອງເອີຍ ເຮັດຊ່ອຍກັນ ເຮັດຊ່ອຍກັນ ເຮັດກ້ອຍພັນປາອີກເດ້ພີ່ນ້ອງເອີຍ ກ້ອຍພັນປາ. ໃນການເຮັດ ກຳມະວິທີໃນການເຮັດກ້ອຍພັນປາ ຍັງບໍ່ໄດ້ແລ້ວເທື່ອເດີພີ່ນ້ອງເດີ ຍັງບໍ່ໄດ້ແລ້ວເທື່ອເດີ. ລາບບັກຈ້ອງອີກ ອຸປະກອນລາບບັກຈ້ອງ ອຸປະກອນລາບບັກຈ້ອງ. ພຸ້ນນະ ບັນດາເດັກໆ ບັນດາຫຼານໆຂ້ອຍ ໂອ້ຍ ທັງສີ່ເລີຍ ທັງສີ່ເລີຍ ຫຼານສາວ ນີ້ ໝໍ້ຕົ້ມ ອັນນີ້ຕົ້ມນ້ຳປົ່ນເດີພີ່ນ້ອງ ນ້ຳປົ່ນທີ່ເຮົາຈະໃສ່ລາບບັກຈ້ອງ. ປາຫຍັງຄືສົ້ມ ປາຫຍັງສົ້ມເຮົາຕົ້ມນີ້ ປາເຄິງພີ່ນ້ອງ ປາເຄິງໃດ໋ ບໍ່ແມ່ນປາທຳມະດາໃດ໋. ໂອ້ ຕອນນີ້ຍັງບໍ່ໄດ້ຮັບປະທານອາຫານເດ້ພີ່ນ້ອງ ຍັງມາຊຸມແຊວແມວໂພງກັນຢູ່ເດ້ນີ້. ໃກ້ຊິສຳເລັດແລ້ວພີ່ນ້ອງເອີຍ. ກ້ອຍປາ ກ້ອຍປາ ກ້ອຍປາ. ພີ່ນ້ອງ ແລ້ວແລ້ວເດີນີ້. ຕອນນີ້ຈະແລ້ວຢູ່ ລາບໝາກຈ້ອງ ລາບໝາກຈ້ອງແລ້ວລະ ຕົ້ມປາແລ້ວແລ້ວ. ໂອ້ ຈັກໜ່ອຍຮັບປະທານອາຫານນຳກັນເດີພີ່ນ້ອງ ຈັກໜ່ອຍເດີ. ຕາໜ້າແຊບບໍ່ ລາບໝາກຈ້ອງກໍຕາໜ້າແຊບບໍ່ນີ້. ບັນດາຫຼານໆກໍກິນຢູ່ນອກກໍມີເດ້ພີ່ນ້ອງ. ເປັນຕາໜ້າແຊບຄັກ. ກິນເຂົ້າເດີ ກ້ອຍປາ ລາບໝາກຈ້ອງ ສຸດຍອດອະລັງການ ກ້ອຍປາ ມີແຈ່ວອີກເດ້ພີ່ນ້ອງ ກ້ອຍປາປາກເຊເດ້ນີ້ເດີ. ກ້ອຍປາເຄິງ ກ້ອຍປາເຄິງ ປາ ອະລ່ອຍມາກ ອະລ່ອຍມາກຈ້າ. ໂອ້ໂຫ ຮອດຂັ້ນຕອນແລ້ວເດ້ພີ່ນ້ອງເອີຍ ສຽງກໍຟົດໆ ໄດ້ ມາຊຸມເຂົ້າກັບ ມາຊຸມເຂົ້າກັບແມ່ໆ ຊຸມເຂົ້າກັນ. ນີ້ພີ່ນ້ອງ ພີ່ນ້ອງ ລາບໝາກຈ້ອງ ລາບໝາກຈ້ອງຈະແຊບບໍ່? ປາ ຈະແຊບຄັກ. ກ້ອຍ ຕົ້ມປາ ອັນນ່າແຊບເລີຍ. ມາເດີ ມາເດີ ເຊີນທຸກຄົນເດີ ກ້ອຍປາ ກ້ອຍພັນປາ ຢູ່ເຮືອນແມ່ບຸນເດີ. ປາ ໜ້າແຊບເດ້ພີ່ນ້ອງເອີຍ ໜ້າແຊບເດ້. ເຈົ້າພາບເດີນີ້ເດີ ເຈົ້າພາບ ເຈົ້າພາບ ຂໍໃຫ້ເຈົ້າພາບຈົ່ງຈະເລີນເດີພີ່ນ້ອງ. ປາ ອາຫານ ໂອ້ ພີ້ນະ ລາບບັກຈ້ອງ ພີ່ນ້ອງ ລາບບັກຈ້ອງ. ກິນໃສ່ແຈ່ວ. ປາເຄິງໃດພີ່ນ້ອງ ປາເຄິງໃດ. ແຊບບໍ່ນໍ? ໃຫ້ຄຳເຫັນໜ່ອຍຕິ ແຊບບໍ່? ໂອ້ຍ ແຊບແຮງຈົນບໍ່ເວົ້າວ່າຊັ້ນຫັ້ນເດີ ແມ່ຄົວໃຫຍ່ເດີ ແມ່ຄົວໃຫຍ່ ຫົວໂຕະ ຫົວໂຕະ ພີ່ນ້ອງເອີຍ ສຸດຍອດເລີຍ. ແຊບຫຼາຍ ແຊບຫຼາຍ. ແຊບຫຼາຍແມ່ນບໍ່? ເອົາ ຄືບໍ່ຍົກໂປ້ໃຫ້ແດ່ຊັ້ນນະ? ສຸດຍອດ ສຸດຍອດ ແຊບແຮງ. ບາງຄົນຫັ້ນແຊບແຮງຈົນບໍ່ປາກບໍ່ຕິງເດ້ພີ່ນ້ອງ ບາງຄົນແຊບແຮງຈົນບໍ່ປາກ.